ໃນວັນທີ 7 ມີນາ 2025 ທີ່ນະຄອນຫຼວງວຽງຈັນ ໄດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈ ໂຄງການການມີສ່ວນຮ່ວມຂອງພາກເອກະຊົນ, ພາກລັດ ແລະ ອົງການຈັດຕັ້ງສັງຄົມ ໃນການກຽມຮັບມື ແລະ ຕອບໂຕ້ໄພພິບັດຢູ່ ສປປ ລາວ ແລະ ລະຫວ່າງກົມສັງຄົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ສະມາຄົມສຸຂະພາບຊຸມຊົນ ແລະ ການມີສ່ວນຮ່ວມ, ເຊິ່ງມີມູນຄ່າການຈັດຕັ້ງປະຕິບັດຂອງໂຄງການ 150,000 ໂດລາສະຫະລັດ. ຮ່ວມລົງນາມໂດຍທ່ານ ວົງຄຳ ພັນທະນຸວົງ ຫົວໜ້າກົມສັງຄົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ ກັບທ່ານນາງ ອາລັນຍາ ບໍລິບູນ ປະທານສະມາຄົມສຸຂະພາບຊຸມຊົນ ແລະ ການມີສ່ວນຮ່ວມ, ເຊິ່ງມີທ່ານ ບຸນຍອດ ຈັນທະວອນ ຫົວໜ້າຫ້ອງການກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານນາງ ໂລເນວດາ ໂຄຣ ຫົວໜ້າໂຄງການຂັ້ນທ້ອງຖິ່ນ ສູນກຽມພ້ອມໄພພິບັດອາຊີ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ທ່ານ ບຸນຍອດ ຈັນທະວອນ ໄດ້ມີຄຳເຫັນວ່າ ໃນປີ 2024 ທີ່ຜ່ານມາ ໄດ້ເກີດເຫດການໄພພິບັດນ້ຳຖ້ວມ ແລະ ສົ່ງຜົນກະທົບໂດຍກົງຕໍ່ຊີວິດ ແລະ ຊັບສິນຂອງປະຊາຊົນໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນຢູ່ບັນດາແຂວງພາກເໜືອ ແລະ ພາກກາງ ໄດ້ສ້າງຄວາມເສຍຫາຍ ແລະ ສູນເສຍຕໍ່ທີ່ຢູ່ອາໄສຂອງປະຊາຊົນ, ຕໍ່ໂຄງລ່າງພື້ນຖານດ້ານກະສິກຳ, ການຄົມມະນາຄົມຂົນສົ່ງ, ໂຮງຮຽນ, ສຸກສາລາ, ລະບົບນ້ຳປະປາ, ໄຟຟ້າ ແລະ ສິ່ງແວດລ້ອມ. ສະນັ້ນ, ໂຄງການນີ້ຖືວ່າເປັນໄລຍະທີ 2, ເຊິ່ງໄລຍະທີ 1 ແມ່ນໄດ້ມີການສະໜັບສະໜູນພາຍໃຕ້ຊື່ໂຄງການສ້າງຄວາມເຂັ້ມແຂງໃຫ້ແກ່ການຮ່ວມມືຂອງບັນດາຜູ້ມີສ່ວນຮ່ວມໃນການກຽມພ້ອມຮັບມື ແລະ ຕອບໂຕ້ໄພພິບັດຢູ່ ສປປ ລາວ ແລະ ຊຸກຍູ້ໃນການສ້າງກົນໄກສາມຝ່າຍໃນວຽກງານການຄຸ້ມຄອງໄພພິບັດຄື LDPP ແລະ ໂຄງການໄລຍະທີ 2 ນີ້ແມ່ນມີຄວາມສຳຄັນຫຼາຍໃນການສືບຕໍ່ຊຸກຍູ້ກົນໄກສາມຝ່າຍຄື ພາກລັດ, ພາກເອກະຊົນ ແລະ ພາກອົງການຈັດຕັ້ງສັງຄົມ ໃນວຽກງານການຄຸ້ມຄອງໄພພິບັດ, ໂດຍສະເພາະແມ່ນການສົ່ງເສີມຊຸກຍູ້ສ້າງຄວາມເຂັ້ມແຂງດ້ານນິຕິກຳ, ເຊິ່ງເປັນການສະໜັບສະໜູນຊ່ວຍເຫຼືອແກ່ລັດຖະບານລາວ ເພື່ອເປັນການສ້າງຄວາມເຂັ້ມແຂງດ້ານບຸກຄະລາກອນ, ເຕັກນິກວິຊາການ ໃນບັນດາວຽກງານຕ່າງໆ ຜ່ານການປະຕິບັດຕົວຈິງ. ໂດຍສະເພາະຢູ່ເຂດທີ່ມີຄວາມສ່ຽງ ແລະ ບ່ອນທີ່ຍັງບໍ່ທັນມີຄວາມເຂັ້ມແຂງ ກໍແມ່ນໄດ້ຮັບການຍົກລະດັບຄວາມອາດສາມາດຂຶ້ນເທື່ອລະກ້າວ.